ເອົາ ສະບາຍດີເນາະ, ຕອນນີ້ເຮົາກຳລັງຊິຍົກຕູ້ຂຶ້ນລົດ ຊິໄປອອກງານຢູ່ບ້ານກະຢອງເນາະ. ຕິດຕາມຕອນແລງເນາະ ສຳລັບສາຍປາຕີ້. ນີ້ສາລີເພິ່ນກໍມາຄືກັນນີ້ ເພິ່ນກໍມາຖ່າຍຄລິບຄືກັນເນາະ, ເພິ່ນຊິເອົາລົງຢູທູບ. ກຳລັງເອົາລົງສຽງກາງເນາະ, ທີ່ກຳລັງຕຽມຊິໄປບ້ານກະຢອງນີ້. ຄັກຢູ່ບໍ່ສາລີ? ຄັກ ຄັກບໍ່? ສຽງກາງ ຊື່ວ່າຊິຂາຍ 100 ລ້ານ. ໂອ້ ບາງທີອອກງານເຂົາຟັງສຽງອອກ ແລ້ວເຂົາຢາກຊື້ກໍມີເດ້. ເປັນງານໂມໃນງານດອງເລີຍບາງທີ. ຍົກໄວ້ໃນມອກລົດກ່ອນກໍໄດ້ ລົງນຳຫຼັງ. ນີ້ກຳລັງຊິອອກເດີນທາງ ກຳລັງເດີນທາງອອກໄປເນາະ. ຕອນນີ້ກຳລັງເດີນທາງຮອດສີທັນດອນເນາະ, ກຳລັງເຄິ່ງທາງ. ຈຸດໝາຍປາຍທາງເຮົາກໍຄືບ້ານກະຢອງເນາະ, ເດີນທາງໄປ ກຳລັງຊິຮອດແລ້ວ ກຳລັງຊິຮອດອຸດົມໄຊ. ນີ້ຜູ້ສາວນີ້ ຈີບເອົາເດີ ຜູ້ໃດຢາກໄດ້ຜູ້ສາວ. ຣີວິວຜູ້ສາວ. ມີແຕ່ຜູ້ງາມໆ ຜູ້ສາວບ້ານອຸດົມໄຊເນາະ. ຕອນນີ້ກຳລັງຮອດທາງແວ່ບ້ານກະຢອງ ກຳລັງຊິເດີນທາງເຂົ້າ. ນີ້ອອກໄປແລ້ວ ໄປ ຕັດພາບທຸກຄົນ ພີ່ນ້ອງ ເປັນຂັ້ນເປັນຕອນ ເຮົາເປັນງານແຕ່ງອີກໜຶ່ງຈຸດນະພີ່ນ້ອງ ເປັນງານທີສອງທີ່ສາລີຖ່າຍໃນປີນີ້. ແຕ່ວ່າວົງນີ້ງານແລກ ຄັ້ງແລກເລີຍໃນປີນີ້ ວົງແສງ ວັດໄທຊິງ ພີ່ນ້ອງເນາະ. ຕອນນີ້ໄດ້ມາຮອດເຄິ່ງທາງ ໃກ້ຊິຮອດໂຮງບານງານແລ້ວ ດຽວຕັດພາບໄປພຸ້ນ. ກຳລັງເຄິ່ງທາງ ກຳລັງຊິຮອດໝ່ອງເຮົາທີ່ຊິເສບງານເນາະ, ກຳລັງຊິຮອດບ້ານແລ້ວ. ຕອນນີ້ກຳລັງເຂົ້າບ້ານແລ້ວເນາະ, ຮອດບ້ານແລ້ວ. ມາງານດອງກັບພຸ້ນແຫຼະ ທາງໜ້າພຸ້ນເນາະ, ຍັງບໍ່ໄກ. ເຮືອນເຈົ້າພາບ ເກັບພາບຫຼາຍໆຢ່າງໄປນຳ. ຮອດໝູ່ບ້ານແລ້ວ ບ້ານກະຢອງ. ຮອດຈຸດໝາຍປາຍທາງແລ້ວບາດນີ້. ມີໂຕ ມີເຕັນ ສະຖານທີ່ງານຮອດແລ້ວເດ້. ຮອດສະຖານທີ່ງານແລ້ວ. ເອົາ ເອົາ ຮອດແລ້ວບາດນີ້ ສະຖານທີ່ໝ່ອງເຮົາຊິເສບເນາະ ງານນີ້ກໍເປັນງານແລກເຮົາອອກງານຢູ່ທີ່ບ້ານກະຢອງ. ຕອນນີ້ກຳລັງຊິຕັ້ງຕູ້ເນາະ ນີ້ເພິ່ນກຳລັງເອົາລົງພາວເວີ. ຈົບເລີຍເດ້ ລູກນ້ອງນ້ອຍລົງ ນ້ອຍລົງ. ຕັ້ງລຽບຮ້ອຍເນາະ ແຕ່ຍັງບໍ່ທັນຕໍ່ສາຍສັນຍານ. ດຽວຊິລອງສຽງໃຫ້ຟັງວ່າມັນເປັນແນວໃດ. ຕອນນີ້ຕິດຕັ້ງລຽບຮ້ອຍເນາະ ເປີດລຽບຮ້ອຍ. ເອົາມາລອງສຽງເບິ່ງບາດນີ້. ຕົບເອົາກໍໄດ້. ບໍ່ມີເງິນຊື້ ບໍ່ມີເງິນຊື້ ຈົນແຮງນະ. ຂໍເປັນກຽດໃຫ້ເຊີນທ່ານເຈົ້າບ່າວເດີ ເນາະ ບໍ່ຮູ້ຈັກຊື່ສຽງແນະນຳຂອງເພິ່ນ ພີ່ນ້ອງເອີຍເນາະ. ທາງທີມງານເຈົ້າບ່າວພ້ອມດ້ວຍທີມງານຂອງເພິ່ນນັ້ນແຫຼະ ອ່ານຜິດອ່ານຖືກ ໂຄສົກກໍໄດ້ເນາະ. ກ້າວເຂົ້າມາບາດນີ້ ຢູ່ໃສທາງຄູ່ຟ້ອນຂອງທ່ານເນາະ ເລືອກເອົາເດ້. ເອົາ ຕັດພາບມາຕອນເຊົ້າອີກບາດນີ້ເນາະ ບັນຍາກາດຕອນເຊົ້າກໍຊິປະມານນີ້. ນີ້ຄືງານດອງຊົນເຜົ່າບຣູ ຊິປະມານນີ້ເນາະ. ນ້ອງເຈົ້າສາວກໍງາມເຕີບ. ເຮົາຊິເຂົ້າເບິ່ງເຂົາ ທາງເຈົ້າບ່າວເຈົ້າສາວເພິ່ນຜູກເຂົ້າຕໍ່ແຂນເນາະ. ນີ້ກໍຄືເປັນພິທີຜູກເຂົ້າຕໍ່ແຂນເນາະ ງານແຕ່ງຊົນເຜົ່າບຣູ ງານແບບທຳມະດາພະນະ. ເສຍບໍ່ໄດ້ມາເດີ ເອົາໄປ ເອົາໄປ ໄປກັນໄປ. ຮອດຂັ້ນຕອນສົ່ງໄພ້ສົ່ງນາງໄປທາງບ້ານສະແຫຼເນາະ ບ້ານສະແຫຼເໜືອນີ້. ມາຊື້ພໍ່ລ່າງປະມານນັ້ນລະ ຂອງປະເພນີ. ເຈົ້າບ່າວເຈົ້າສາວ ສອງຜູ້ສາວ ຫຼັກໆເລີຍຕ້ອງໄປໃຊ້ຊີວິດທີ່ບ້ານຂອງເຈົ້າບ່າວ. ນີ້ເດ້ທີມງານເພິ່ນ ຫຼາຍໆຄົນໄດ້ ນ້ອງໆກໍພາກັນໄປສົ່ງຜູ້ສາວ. ໂອ້ ບັດນີ້ເອົາ ເຈົ້າສາວ ຂັ້ນຕອນຮີດຄອງຄົນຊົນເຜົ່າບຣູເຮົາເນາະ. ເຈົ້າ ເຈົ້າ ບ້ານສະແຫຼເໜືອບໍ? ເຈົ້າ ບ້ານສະແຫຼເໜືອ. ກໍບໍ່ໄກເນາະ. ບໍ່ໄດ້ໄກ 10 ກວ່າຫຼັກ. ຜູ້ສາວເຕັມລົດ ຍິ້ມໆໆໆ. ໂອ້ ມີແຕ່ຄົນງາມໆເນາະ. ສາວບ້ານກະຢອງເນາະ. ຜູ້ສາວບ້ານກະຢອງນີ້ມີແຕ່ຜູ້ງາມໆ. ລະມັດລະວັງຕໍ່ການຂີ່ພີ່ນ້ອງເອີຍ ຄົນຫຼາຍເດ້. ຖ້າພູດເຖິງເລື່ອງນ້ຳໜັກນີ້ກໍໜ້າຈະຫຼາຍໂລເຕີບຫັ້ນລະ ຄົນໜຶ່ງມັນກໍ ໂອ້ 30 ໂລຂຶ້ນໄປນະ. ເອົາ ເດີນທາງໄກຈາກທີ່ນີ້ໄປຫາບ້ານສະແຫຼກໍໜ້າຈະຢູ່ໃນ 70 ກິໂລບໍ່? ກໍຊິປະມານນັ້ນແຫຼະ ປະມານ 10 ກິໂລນະ ບາງທີ. ນີ້ເດ້ ສາລີ ທາງບ້ານເຈົ້າບ່າວສາລີຍັງບໍ່ເຄີຍໄປເດ້. ອີກຄັນໜຶ່ງຄືຊິເປັນທາງເຖົ້າແກ່ໃນໂຮມເພິ່ນລະເນາະ ມີຢູ່ສອງຄັນ. ຕອນນີ້ເພິ່ນກຳລັງໄປແລ້ວບາດນີ້ ເພິ່ນກຳລັງໄປແລ້ວ ກຳລັງອອກໄປ ຈຸດໝາຍປາຍທາງກໍຄືບ້ານສະແຫຼເໜືອເນາະ. ນີ້ລົດສົ່ງໄພສົ່ງນາງກໍມີສອງຄັນ. ໄປແລ້ວບາດນີ້ອີກຄັນໜຶ່ງເນາະ ອອກໄປແລ້ວບາດນີ້. ບາດນີ້ກໍຊິໄດ້ອຳລາພາຈາກທາງເຈົ້າພາບເພິ່ນເດີບາດນີ້ເນາະ ຮອດເວລານາທີ ກຳລັງເອົາຕູ້ຂຶ້ນລົດ ແລະກະຊິໄດ້ຈົບຄລິບພຽງເທົ່ານີ້ເນາະ. ລໍລຸ້ນຄລິບວິດີໂອໜ້າເດີຊະນີ້ເນາະ ກົດຕິດຕາມໄວ້ ຊິປ່ອຍຄລິບຕະຫຼອດເນາະ. ຂໍຂອບໃຈທີ່ມາຮັບຊົມຮັບຟັງເນາະ. ເອົາ ຈົບຄລິບພຽງເທົ່ານີ້ບາດນີ້.